ບາຍດີເນາະ, ມື້ນີ້ຊິມາບອກວິທີການປ່ຽນພາສາໂທລະສັບລຸ້ນ Redmi 9A ເນາະທຸກຄົນ. ມາເບິ່ງນຳກັນເນາະ. ລື່ນມາທີ່ການຕັ້ງຄ່າເນາະ, ການຕັ້ງຄ່າ ແລ້ວມາທີ່ນີ້ Additional Setting ນີ້ເນາະ, ໂຕນີ້ Additional Setting ນີ້ ໂຕເປັນສາມຈ້ຳນີ້ເນາະ, ເຂົ້າໄປ. ຈາກນັ້ນມາທີ່ Language ເນາະ, Language Input, Language Input. ຈາກນັ້ນມາທີ່ Language ເຮົາສາມາດເລືອກພາສາໄດ້ເລີຍເນາະທຸກຄົນ. ນີ້ຊ່າງພົມຊິເລືອກເປັນພາສາໄທເນາະທຸກຄົນ. ເຮົາກໍເລື່ອນຫາເນາະ, ເລື່ອນຫາໄທນີ້ເນາະ. ໂອເຄ ຕອນນີ້ເຮົາກໍປ່ຽນພາສາໄດ້ແລ້ວເນາະ, ປະມານນີ້ເນາະທຸກຄົນ.